ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນ. ຕອນນີ້ຈະເປັນບັນຍາກາດຕອນເຊົ້າເນາະ. ໂອ້ ສຽງກະຮູ້ສຶກແບບເຈັບຄໍໜ້ອຍໜຶ່ງເນາະ ເປັນຕອນເຊົ້າໄດ໋ນີ້. ບ່ອນນີ້ຄືເຮົາພັກເຊົາມື້ຄືນນີ້ທຸກຄົນ. ເຮົາປູກແປ ປູກອູນອນມື້ຄືນນີ້ ບ່ອນນີ້ເດ້. ແຕ່ວ່າເຮົາເບິ່ງໝາກໄມ້ ແຕ່ວ່າບໍ່ມີຫຍັງເນາະ. ຈົນຮອດຕອນນີ້ຈັກໂມງວະ? ເຮົາເຝົ້າແຕ່ເຊົ້າ ຈົນບໍ່ມີອີ່ຫຍັງເລີຍ. ນີ້ 6 ໂມງແລ້ວ. ບໍ່ຮູ້ວ່າໜ້າຈະຫວິດແຫຼະບໍ່ກະຮອກ, ແຕ່ວ່າກະຮອກກະແຕຫຍັງກະບໍ່ເຫັນເນາະ. ນົກອີ່ຫຍັງກະບໍ່ຮູ້ ບໍ່ມີເລີຍ. ກາງຄືນຕອນເຮົາຢູ່ກະບໍ່ເຫັນເດ້ ຍ້ອນເຮົາເຝົ້າ ຫຼືວ່າຍ້ອນນຳເຮົາຕັດໄມ້ອະນາໄມແບບດີໆ ບໍ ຫຼືວ່າຈັ່ງໃດທຸກຄົນ. ແຕ່ວ່າຕອນນີ້ທີມງານເພິ່ນຍ່າງໄປກ່ອນແລ້ວ ນີ້ເພິ່ນຍ່າງໄປພຸ້ນແລ້ວ ຍັງແຕ່ຄົມ. ເອົາ ເອົາຕົກນ້ຳ. ໂອ້ຍ ກະເປົາເຮົາ ທີມງານເພິ່ນກະຍ່າງໄປກ່ອນແລ້ວ ເພາະວ່າຕອນເຊົ້ານີ້ເຮົາບໍ່ໄດ້ອີ່ຫຍັງເດ້. ພໍດີເຮົາຊິເດີນໄປປ່າ ໄປບ່ອນວ່າຊິສ້າງທີ່ພັກ. ຖ້າເປັນໄປໄດ້ ບ່ອນນີ້ກໍໜ້າຈະເອົາໄວ້ຕອນແລງອີກໄປຈອບໄດ້ ບາງທີມີກະຮອກຕອນແລງ. ແຕ່ວ່າຕອນນີ້ນີ້ບໍ່ມີແລ້ວ ຖືວ່າບໍ່ໄດ້ອີ່ຫຍັງເລີຍ. ເນັ້ນຕຳຄົນດອຍ. ເອົາ ທັກທາຍພີ່ນ້ອງຕອນເຊົ້າແດ່. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າ. ເປັນໃດ ນອນຫຼັບຝັນດີບໍ່ຄືນນີ້? ກະໂອເຄຢູ່ ຮູ້ສຶກໜາວແດ່ເນາະ. ເພິ່ນ ເກືອບວ່ານອນບໍ່ຫຼັບເນາະທຸກຄົນ. ເພິ່ນມີຜ້າຫົ່ມໄດ໋ເນາະ. ໃສລະ ບ່າວຄິດໄປໃສລະ? ເພິ່ນໄປກ່ອນແລ້ວ. ໂອ້ ໄປ ອັນນີ້ເສັ້ນທາງທີ່ເຮົາຈະລົງໄປຫ້ວຍທຸກຄົນເນາະ ໄປລົງທາງຫ້ວຍພຸ້ນ. ໂອ້ ບັນຍາກາດຕອນເຊົ້າ ເຂົ້າປ່າເຂົ້າດົງແນວນີ້ແຫຼະມັນຄັກ. ເຮົາຊິສ້າງທີ່ພັກເພື່ອຫຼົບຝົນເນາະ ບາງທີຝົນຕົກໜັກຖະຫຼົ່ມໃສ່ເຮົາ ພວກເຮົາບໍ່ມີຜ້າຢາງ. ເບິ່ງນີ້ ໂອ້ ປ່າແບບນີ້ງາມໆ ທຸກຄົນ. ຫວັງວ່າໜ້າຈະບໍ່ຕົກເດ້ຝົນນີ້. ໄປເຮົາ. ບ່າວຄິດໄປໃສລະ? ໄປຈັ່ງຊີ້ກະແນມເບິ່ງກະຮອກໄປນຳ ເບິ່ງກະແຕໄປນຳ. ເຮົາໜ້າຈະສ້າງທີ່ພັກບ່ອນນີ້ ນ້ຳຫ້ວຍຢູ່ນີ້ນີ້ທຸກຄົນ. ໂອ້ ບ່ອນນີ້ຄືນ້ຳຫ້ວຍ ແຕ່ວ່າເຮົາຕ້ອງສັງເກດເບິ່ງກ່ອນວ່າ ໂອ້ ແຕ່ວ່າເຮົາຕ້ອງສັງເກດກ່ອນວ່ານ້ຳຫ້ວຍໂຕນີ້ສະອາດບໍ່. ມັນເປື້ອນໆເດ້ເນາະ ໜ້າຈະບໍ່ເໝາະສົມໃນການສ້າງທີ່ພັກຂອງເຮົາສຳລັບມື້ນີ້. ກໍເພາະສະນັ້ນເຮົາຍ້າຍໄປເນາະ ເຮົາເລື່ອນໄປກ່ອນ ສຳລັບອັນນ່າຫ້ວຍໂຕນີ້ໄດ໋. ໄປຂ້າງໜ້າກ່ອນທຸກຄົນ. ໂອ້ຍ ບັນຍາກາດຕອນເຊົ້າ. ຄິດເຂົ້າປ່າໄປກ່ອນເລີຍ ຊົມກັບສອງເພິ່ນເຂົ້າປ່າພຸ້ນ. ສຸດຍອດເລີຍ. ຕົ້ນໄມ້ໃຫຍ່ໆເນາະທຸກຄົນເນາະ. ໂອ້ຍ ສຸດຍອດ. ເອົາ ທີມງານເພິ່ນກໍໄປກ່ອນແລ້ວ. ເພິ່ນຄືບໍ່ຖ້າບ່ອນຫ້ວຍນີ້ຫວາ? ບ່ອນນີ້ມີຫ້ວຍ ໜ້າຈະໂອເຄຢູ່ ສ້າງທີ່ພັກທີ່ນີ້ນະ ແຕ່ວ່າເພິ່ນ ບໍ່ແນ່ວ່າເພິ່ນໄປກ່ອນແລ້ວ. ທີມງານເພິ່ນຄືວ່າໄປແທ້. ໂອ້ຍ ທຳມະຊາດສຸດຍອດເລີຍທຸກຄົນ. ໂອ້ ທີມງານເພິ່ນຄືວ່າໄປກ່ອນຄົມເລີຍ. ສຽງນົກ. ບ່ອນນ້ຳຫ້ວຍ ເຮົາຄິດວ່າໜ້າຈະສ້າງທີ່ພັກຢູ່ນ້ຳຫ້ວຍ ແຕ່ວ່າເຮົາຕ້ອງສຳຫຼວດເບິ່ງ ມັນມີແຄມຂອງນາຍພານຜູ້ອື່ນໄດ໋ ແຕ່ວ່າທາງເທິງພຸ້ນຄົມຮູ້ຢູ່ ຫ້ວຍຕົວນີ້. ທຳອິດຄົມວ່າຊິນອນຫ້ວຍທາງພຸ້ນເນາະ ຊິເຮັດທີ່ພັກທາງພຸ້ນ ແຕ່ວ່າທີມງານເພິ່ນໄປກ່ອນແລ້ວ ແລ້ວກໍພໍດີມາຮອດຫ້ວຍຕົວນີ້ ກໍຄິດວ່າໜ້າຈະບໍ່ປ່ຽນແຜນແລ້ວ ໜ້າຈະນອນທີ່ນີ້. ແຕ່ວ່າບ່າວຄິດ ຫຼືວ່າຄິດຄົນເຂົ້າປ່າ ລາວເຂົ້າປ່າແລ້ວ ສົມກັບເຂົ້າປ່າ ລາວໄປຜູ້ດຽວແລ້ວ ຈັກລາວໄປໃສແຫຼະ ເຂົ້າປ່າທາງພຸ້ນເນາະ. ເຫັນແຕ່ເຄື່ອງລາວຢູ່ນີ້ ເອົາ ແຕ່ວ່າເຮົາກັບເຕີມຄົນດອຍກໍໜ້າຈະສຳຫຼວດທີ່ພັກເນາະ. ຜ້າຢູ່ນຳເຈົ້າ ຢູ່ນຳລາວ? ແມ່ນ ຢູ່ນີ້. ໂອ້ ໄປ ເຮົາໜ້າຈະໄປສຳຫຼວດ. ເອົາກະເປົາເພິ່ນບໍ່? ເອົາເລີຍ ເອົາເລີຍ. ໂອ້ ທາງໃດເດ ເຂົ້າໄດ້? ໂອ້ ທາງນີ້ມີທາງຢູ່. ມັນມີທາງທຸກຄົນ ແຕ່ວ່າມັນເປັນທີ່ພັກຂອງນາຍພານຄົນອື່ນ ແຕ່ວ່າທີມເຮົາໜ້າຈະສ້າງທີ່ພັກແບບບ່ອນເກົ່າຫັ້ນລະ. ແລ້ວກໍມີນ້ຳຫ້ວຍ ນ້ຳໃຫຍ່ຢູ່ເດ້ນີ້ເນາະ. ເຮົາໜ້າຈະໃຊ້ຊີວິດເຂດນີ້. ຫຍ້າຕົວນີ້ຕຶບຂະໜາດເລີຍ. ໂອ້ໂຫ ວ້າວ. ວ້າວ ທຸກຄົນ ນີ້ ຜົມຄິດວ່າໜ້າຈະໂອເຄເດ້ ບ່ອນນີ້ນະ. ຕົວນີ້ຈະເປັນບ່ອນທີ່ພັກຂອງນາຍພານເຂົາແຕ່ກີ້ທຸກຄົນ. ໂອ້ ມີຫຍັງລົງນ້ຳ. ເຮົາໜ້າຈະໃຊ້ຊີວິດບ່ອນນີ້ ແລ້ວກໍຕັກເອົານ້ຳຢູ່ນີ້ ຫຼືວ່າເຮົາໜ້າຈະສ້າງທີ່ພັກຢູ່ນີ້ທຸກຄົນເອີຍເນາະ. ເຮົາຊິຕັດໄມ້ແລ້ວກໍເຮັດມາພີ້ເລີຍເດ້ ແລ້ວກໍຊິເຮັດຂັ້ນໄດລົງທາງນ້ຳແດ່ນະ ຖ້າເປັນໄປໄດ້ເນາະ. ເຮົາຊິເຮັດບ່ອນນີ້ເລີຍເນາະ ຂ້າມໄປຢູ່ພຸ້ນເລີຍເດ້. ແຕ່ວ່າເຮົາຕ້ອງລະມັດລະວັງ ຂອນໄມ້ໃຫຍ່ໆຕົວນີ້ ທີ່ເປັນຂອນໄມ້ຕາຍແລ້ວ. ໂອ້ ອັນຕະລາຍເດ້ ຖ້າລົມພາຍຸອີ່ຫຍັງມາ. ໂອ້ ຍຸງ. ໂອເຄທຸກຄົນເນາະ ບັດແລ້ວຈຶ່ງວ່າກັນ. ຕອນນີ້ເຮົາກຳລັງຊິສ້າງທີ່ພັກກ່ອນ. ໂອ້ໂຫ ເນາະ ວ່າຊິສ້າງແບບໃດ ດຽວເບິ່ງນຳກັນ. ໂອເຄທຸກຄົນ ຕອນນີ້ທີມງານເຮົາອະນາໄມບ່ອນຈະສ້າງທີ່ພັກສູງກັບເສັດເປັນທີ່ລຽບຮ້ອຍ. ໂອ້ຍ ມືຈົນແຕກເບິດເດ້ ປ້າ ແດງເບິດເລີຍທຸກຄົນ. ຂໍອະໄພ ຂໍອະໄພ. ນີ້ ພໍດີຄິດເຂົ້າປ່າກະທຳອາຫານ ຫຼືວ່າທຳກັບຂ້າວກະເຮັດແລ້ວເປັນທີ່ລຽບຮ້ອຍບັດນີ້ນະ. ກະຊິມີ ເພິ່ນເຮັດອີ່ຫຍັງຫັ້ນ ຕົ້ມບໍ່ ຫຼືວ່າອົບກົບ ຫຼືວ່າຕົ້ມກົບ ເພິ່ນເຮັດຕົ້ມ ນະ ຂຽດ ຕົວນີ້ແຫຼະ. ເຮົາກັບເຕີມຄົນດອຍກັບອະນາໄມ ຄືທຸກຄົນເຫັນໃນຄລິບແຫຼະ ກໍເປັນທີ່ລຽບຮ້ອຍແຫຼະ. ນີ້ ມື້ໜ້າເຮົາຈະຈູດໄດ໋ ເຮົາຊິຈູດໃຫ້ມັນ ກ້ຽງນີ້ແຫຼະ ເຮົາອະນາໄມ ແລ້ວກໍທາງໄປຮອດທາງເທິງ. ແຕ່ວ່າເທື່ອນີ້ເຮົາມາສຳຫຼວດບ່ອນຈະສ້າງທີ່ພັກເນາະ. ຖືວ່າມື້ນີ້ ຫຼືວ່າໃນເທື່ອນີ້ເຮົາສຳຫຼວດໄດ້ເນາະ, ອີກອາທິດໜ້າ ອາທິດໃນພຸ້ນ ເຮົາຊິມາເຮັດທີ່ພັກງາມໆ ແບບມາດຕະຖານ ແບບເຮັດສ້າງພັກສູງໆເລີຍບ່ອນນີ້ໄດ໋. ບ່ອນນີ້ຄືເຮົາຈະສ້າງທີ່ພັກໄດ໋ ບ່ອນເພິ່ນຢືນ. ແລ້ວກໍເພາະວ່າອີ່ຫຍັງເຮົາຈຶ່ງສ້າງບ່ອນນີ້? ທາງນັ້ນກໍຈະມີແຫຼ່ງນ້ຳໄຫຼໄປທາງພຸ້ນ ແລ້ວກໍທາງນີ້ກໍຄືກັນ ມີນ້ຳໄຫຼໄປທາງພຸ້ນ. ແຕ່ວ່າຊ່ວງນີ້ນ້ຳມັນບໍ່ຄ່ອຍສະອາດປານໃດເນາະ, ເຮົາຕ້ອງອະນາໄມ ຕ້ອງຮັກສາມັນ ເພາະວ່າເນື່ອງຈາກວ່າໃບໄມ້ຕົກຫຼົ່ນນີ້ ຖືກນ້ຳຈັ່ງຊີ້ ໂອ້ ແລ້ວກໍເຮັດໃຫ້ນ້ຳ ກໍບໍ່ແມ່ນວ່າມັນຂຸ່ນ ແຕ່ວ່າມັນຄືວ່າແຫຼະ ມັນບໍ່ງາມປານໃດທຸກຄົນ. ແຕ່ວ່ານ້ຳນີ້ຄືຢູ່ພູໄດ໋. ໂອ້ ນີ້ ປາໂທ້ ເຂົ້າປ່າກະໄດ້ຍິນແຕ່ສຽງທຳມະຊາດເນາະ ຄືສຽງນົກ ສຽງຈັກກະຈັ່ນ ສຽງແມງຈິງຫຼີດ. ອ້າວ ອັນນີ້ຄືລຽບຮ້ອຍ ມື້ກີ້ນີ້ເຮົາທາງ ແລ້ວວັນແລ້ວຕິດຕາມຕອນຕໍ່ໄປ. ຫຼັງຈາກເຮົາກິນເຂົ້າກິນນ້ຳ ເຮົາຊິໄປຕັດໄມ້ມາເຮັດທີ່ພັກ. ບາງທີຝົນຕົກ ບາງທີຝົນບໍ່ຕົກກໍດີ ແຕ່ວ່າຝົນຕົກກໍເສັດໄດ໋ ທີມງານເຮົາເນາະ. ຜ້າກັນຝົນກໍບໍ່ມີໄດ໋ມື້ນີ້ນະ ຜ້າຢາງຫຍັງກໍບໍ່ມີ ແຕ່ວ່າກໍຊິສ້າງແນວໃດບໍ່ໃຫ້ຖືກຝົນ. ໃນຕອນນີ້ເຮົາຊິເຮັດແນວໃດຕໍ່? ກິນເຂົ້າເນາະ ກິນເຂົ້າກ່ອນ ໄປທຸກຄົນ ກິນເຂົ້າ. ໂອ້ ເຂົ້າປ່າ ໄລຍະເຮົາຈະໃຊ້ຢູ່ໃນປ່າແຫ່ງນີ້ກະຫວັງປະມານ 2-3 ມື້ພຸ້ນແຫຼະ ຈຶ່ງໄດ້ກັບທຸກຄົນ. ອັນນີ້ຄືບ່ອນເກັບເຄື່ອງເຮົາ ນີ້ອຸປະກອນ ແລ້ວກະທາງນີ້ກະມີນ້ຳພຸ້ນ. ເອົ້າ ທຸກຄົນ ຕອນນີ້ເຮົາກິນເຂົ້າກິນນ້ຳໄດ໋. ນີ້ ອາຫານກັບເຂົ້າເຮົາມື້ນີ້ ກໍຊິມີຂຽດເພິ່ນນີ້ ຈະມີກົບ ກົບຄືຄ້າຍຄືຂຽດທຸກຄົນ ແຕ່ວ່າຂຽດນີ້ ກໍຊິວ່າຂຽດກໍບໍ່ແມ່ນ ຄືກົບເດ້ ຫຼືວ່າກົບປ່າບໍ່ທຸກຄົນເນາະ. ນີ້ ໜ້າຕາມັນຈັ່ງຊີ້ ຄືເປະເລີຍ. ບໍ່ມີຜັກເດ້ ເຂົ້າປ່າກໍບໍ່ມີຜັກເດ້ເນາະ ອາຫານແບບທຳມະຊາດລ້ວນໆ. ອັນນີ້ມັນຄ້າຍໆກົບເດ້. ແຊບ ແຊບບໍ່? ລົດຊາດມັນເໝືອນກົບບໍ່ ຫຼືວ່າບໍ່ຄື? ແມ່ນ ແມ່ນ. ມາທຸກຄົນມາ. ເສັດເປັນທີ່ລຽບຮ້ອຍແລ້ວ ທີມງານເຮົາກິນ ຕຳຄົນດອຍເອີຍ ຫຸງຈັ່ງໃດເຂົ້າຄືວ່າໄໝ້ເບິດເລີຍ. ເອົາແລ້ວ ສອງຄົນເຂົ້ານີ້ ເອົາ ທຸກຄົນ ເຮົາກິນເຂົ້າກິນນ້ຳເປັນທີ່ລຽບຮ້ອຍເສັດສິ້ນແລ້ວ. ບາດນີ້ເຮົາວ່າຈະຕັດໄມ້ມາເຮັດສ້າງທີ່ພັກ ແຕ່ວ່າໜ້າຈະເຮັດແບບສູງ ແຕ່ວ່າເຮົາເຮັດແບບທາງເທິງເຮົາຊິມັດອູ ແຕ່ວ່າທາງລຸ່ມເຮົາຊິເຮັດແບບນັ່ງປະມານນີ້ໄດ໋. ແຕ່ວ່າຫຼັງຄານີ້ໜ້າຈະທັນແດ່ ໜ້າຈະບໍ່ທັນແດ່ ເບິ່ງຕາມຕົວຈິງ. ຖ້າວ່າເຮົາເຮັດທັນກໍໜ້າຈະເຮັດມື້ນີ້ຫຼັງຄາ ຖ້າວ່າບໍ່ທັນກໍເບິ່ງມື້ອື່ນເນາະ ເພາະວ່າເຂົ້າຈ້າວເຮົາ ຫຼືວ່າເຂົ້າສານເຮົາມັນຊິໝົດເລີຍ. ເອົາມາຫວ່າງປະມານ 4 ໂລຫວາ 4 ຫຼື 5 ໂລເນາະ. 5 ໂລ 5 ໂລຫວາ? ໂອ້ 5 ໂລ ແຕ່ກິນແຕ່ມື້ວານນີ້ ມື້ລະໂລ ມື້ລະໂລ ມັນກໍເບິດແຫຼະ. ບໍ່ແມ່ນມື້ລະໂລໃດ໋ ຄາບລະໂລໃດ໋ ຄາບລະໂລກໍສອງມື້ໝົດແຫຼະເນາະ ເພາະວ່າສາມຄົນເຮົາກິນຄາບລະໂລ. ເອົ້າ ເຂົ້າປ່າກໍກິນແຊບເດ້. ເຮົາຊິກຽມໄປຕັດໄມ້ເດີທຸກຄົນເດີ ແລ້ວກໍຊິເຮັດທີ່ພັກກ່ອນ. ໂອເຄ ໄປນຳກັນເລີຍທຸກຄົນ. ຕົວນີ້ນະຈະເປັນໄມ້ເຮົາເຮັດພື້ນນະ ພື້ນຢຽບ. ໃຊ່ ໂອ້ ຄາບໍ່? ໂອ້ຍ ເຮົາຕ້ອງລີບເຮັດເດ້ ຖ້າບໍ່ລີບນີ້ບໍ່ແລ້ວເດ້. ບໍ່ແລ້ວບໍ່? ໂອ້ ຊິບໍ່ໄດ້ນອນທີ່ພັກແບບສູງເດ້ ມັດອູຄືເກົ່າຄືມື້ຄືນນີ້. ແຕ່ດີເຮົາມີອູ ຖ້າເຮົາບໍ່ມີນີ້ແລ້ວເດ້. ຊິຍົກອອກຢູ່ນີ້ບໍ່? ແມ່ນ. ໂອເຄ. ພໍດີໄດ້ສອງເສັ້ນ ຕັດຕື່ມເນາະ ຊອກຫາຕື່ມ ຢ້ານວ່າມັນບໍ່ພໍ ບໍ່ພໍພື້ນນີ້ແຫຼະ ເພາະວ່າເຮົາເຮັດພື້ນຫຼາຍເດ້ ຕ້ອງການໄມ້ຫຼາຍເດ້. ທາງໜ້ານີ້ໜ້າຈະໃຊ້ໄດ້ຢູ່. ໜ້າຈະພໍເນາະ. ໂອເຄ ຕອນນີ້ເຮົາວ່າຈະສ້າງທີ່ພັກກ່ອນ ເອົາເລີຍ ພັງໝົດເລີຍ. ເຮົາວ່າຊິສ້າງທີ່ພັກກ່ອນນະ ມີແຕ່ວ່າທຸກຄົນຕິດຕາມຕອນຕໍ່ໄປເນາະ. ຕັ້ງແຕ່ມື້ເຊົ້ານີ້ເຮົາເຮັດບ່ອນພັກເຮົາຍັງບໍ່ແລ້ວນະ. ກະຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະເລັ່ງລີບເຮັດທີ່ພັກອັນນີ້ ແຕ່ວ່າຕອນນີ້ຍັງບໍ່ແລ້ວທຸກຄົນ. ກໍມີແຕ່ວ່າທຸກຄົນຕິດຕາມຕອນຕໍ່ໄປເນາະ ເຮົາຈະເຮັດແລ້ວຫຼືບໍ່ ຫຼືວ່າເຮົາຊິເຮັດແບບສູງແບບໃດ ຫຼືງາມແບບໃດ ກໍມີແຕ່ວ່າຕິດຕາມໄປນຳກັນທຸກຄົນ. ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ກ່ອນເນາະ. ໂອ້ຍ ມືກໍເຈັບເບິດແລ້ວທຸກຄົນ. ໂອເຄ ບາຍບາຍທຸກຄົນ.